ສະບາຍດີ ມື້ນີ້ພົບກັບເຢຄາຣາເມວກັບອານົງແຊນແນວເນາະ. ມື້ນີ້ເຮົາຊິມາສອບຖາມເລື່ອງສະຫຍອງຂວັນຂອງອານົງທີ່ວ່າເຄີຍຜ່ານມາໃນຊີວິດ ຫຼືວ່າຢູ່ໃນບ້ານເນາະ ເລື່ອງຜີເລື່ອງຫຍັງເນາະ ເຮົາຊິມາຖາມອານົງເບິ່ງ ໃຫ້ອານົງເລົ່າໃຫ້ເຮົາຟັງເນາະ. ເຈົ້າ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ເປັນໂອກາດດີທາງເຢຄາຣາເມວເພິ່ນໄດ້ມາອັດຄລິບນຳເນາະ. ເຈົ້າ ກະຊິເລົ່າເລື່ອງປະສົບການ ກະເລື່ອງຜີກະມີຫຼາຍເລື່ອງເນາະ ແຕ່ວ່າຊິເວົ້າປະສົບການທີ່ວ່າ ແບບສຸດຫຼອນ ແບບສຸດແບບເປັນຕາຢ້ານນະ ຂອງສຸດຊີວິດຂອງຕົວເອງທີ່ເຄີຍເຈີມາ ເນາະ. ຊິເວົ້າເລື່ອງ ຈັກ ຕອນນັ້ນບ່າວນົງເຂົ້າ ມ.4 ເນາະ. ຕອນເຂົ້າ ມ.4 ຕອນນັ້ນກໍບໍ່ໄດ້ຢູ່ເຮືອນບ່າວນົງເດ້ ເພາະວ່າເອື້ອຍເອົາຜົວເນາະ ແລ້ວກໍໄປຕັ້ງເຮືອນທາງ ແບບສົມມຸດເນາະ ສົມມຸດທາງເຮືອນຂອງບ່າວນົງຢູ່ຝັ່ງນີ້ ແລ້ວກໍຂ້າມນ້ຳໄປເນາະ ກໍຈະມີຟາກພຸ້ນ ແລ້ວກໍເອື້ອຍໄປເອົາຜົວ ແລ້ວໄປຕັ້ງເຮືອນຟາກພຸ້ນ. ມື້ນັ້ນອັນເອື້ອຍບໍ່ຢູ່ບັດນີ້ ເຈົ້າ ມີອັນອ້າຍເຂີຍນອນຜູ້ດຽວ ແລ້ວໂທວ່າ ເຮີ້ຍ ນ້າບ່າວມານອນນຳແດ່ ຢ້ານວ່າຊັ້ນ. ກໍຝົນຕົກໜັກໆເນາະ ຝົນຕົກແຮງແລ້ວ ຟ້າເຫຼື້ອມຟ້າແມບເນາະ ບ່າວນົງກໍເລີຍໄປນອນບັດນີ້ນະ ໄປນອນ ແບບອັນນ່າ ຝົນມັນຕົກເນາະ ແລ້ວບ່າວນົງຄິດວ່າ ໂອ້ຍ ຝົນຕົກ ຊິໄປໄຕ້ຂຽດບໍ່ ເຄີຍນອນຫັ້ນນະ ເຄີຍນອນແລ້ວບ່າວນົງລຸກມາ ເອົາຂອງເອົາຫຍັງແຫຼະກຽມເນາະ ເອົາໂຄມເອົາໄຟສາຍມາໄຕ້ ກຽມໄປ ຍ່າງໄປກໍຈາກເຮືອນຫັ້ນໄປກໍບໍ່ໄກປານໃດເນາະ ປະມານ 300-400 ແມັດນີ້ແຫຼະ ກາງນາ ຕົວມືດເລີຍ ມີແຕ່ບ່າວນົງ ມີແຕ່ແສງໂຄມຂອງບ່າວນົງເນາະ. ເຈົ້າ ແລ້ວກໍໄຕ່ໄປໄຕ່ໄປ ປ້າ ແປກເວີຍມື້ນີ້ ໂຕຂຽດໂຕອຶ່ງມັນຍັງບໍ່ເຫັນຈັກໂຕ ແບບໄຕ່ຈັ່ງໃດກໍບໍ່ເຫັນເນາະ. ຕາມປົກກະຕິຝົນຕົກໜັກນີ້ ອຶ່ງ ຫຼືວ່າກົບ ຂຽດມັນຫຍັງກໍໜ້າ ໃນມື້ນັ້ນນີ້ບໍ່ມີກົບບໍ່ມີຂຽດຫຍັງເລີຍບໍ່? ແບບມື້ນັ້ນ ໃນມື້ນັ້ນ ຄືນນັ້ນ ບໍ່ເລີຍ ແບບບ່າວນົງກໍແປກໆຢູ່ ຍ່ອງກໍບໍ່ເຫັນເລີຍ ແມ້ແຕ່ແມງໄມ້ນະ ຕັກແຕນຫຍັງກໍບໍ່ເຫັນນະ ແຕນເນາະ ຕັກແຕນກໍບໍ່ເຫັນ. ປ້າ ບ່າວນົງເອະໃຈບັດນີ້ ແລ້ວກໍໄຕ່ໄປແຫຼະ ກໍບໍ່ຄິດຫຍັງຫຼາຍ ແຕ່ວ່າຍັງເອະໃຈຢູ່. ໃສ່ເກີບຂາຊ້າງໃນມື້ນັ້ນ ຝົນຕົກ ແລ້ວກໍຍ່າງແບບແຊບໆເນາະ ຂີ້ດິນມາຖືກຫຼັງຖືກເອີຍ. ບ່າວນົງໄປນຳໃຜມື້ນັ້ນ? ໄປຄົນດຽວບໍ່? ໂດຍ ໄປຄົນດຽວເນາະ. ບ່າວນົງລຸກ ໂອ້ ລຸກໄປອັນຜູ້ດຽວເນາະ ຝົນຕົກໜັກ ຄິດວ່າ ເອີ ໄປຜູ້ດຽວນີ້ຊິໄດ້ຂຽດກົບໄດ້ຂຽດຫຼາຍເນາະ ຄິດ ໂອ້ຍ ກໍຄິດວ່າມື້ອື່ນກໍຊິມີຂອງກິນແລ້ວ ໄປໄຕ່ກໍບໍ່ເຫັນ. ບັດບ່າວນົງກົ້ມເນາະ ເຫັນຂຽດແຕ່ໂຕໜຶ່ງມັນເຂົ້າຫູ ບ່າວນົງກົ້ມໄປແບບຊິຈົກເອົານະ ແລ້ວກໍບໍ່ໄດ້ ແບບບ່າວນົງເງຍໜ້າຂຶ້ນແລ້ວເຫັນເອົາແສງຢູ່ທາງໜ້າ ຄິດວ່າ ໂອ້ ມີຄົນໄຕ່ໄປກ່ອນແລ້ວ. ມັນເປັນແສງແບບໃດເນາະ ລັກສະນະຄືໄຟສາຍບໍ່ ຫຼືວ່າຄືຄົນໄຕ່ຈັ່ງບໍ່ແສງ? ຕອນທຳອິດບ່າວນົງກໍຄິດວ່າຈະເປັນແສງ ມັນແສງໂຄມເນາະ ມັນກໍຄ້າຍໆຄືແສງໂຄມບ່າວນົງ ແຕ່ອັນນັ້ນຂອງບ່າວນົງຈະເປັນສີຟ້າເນາະ ເຈົ້າ ແຕ່ວ່າແສງອັນນັ້ນມັນຈະອອກເປັນສີແດງໜ້ອຍໜຶ່ງ ເຈົ້າ ສີແດງໜ້ອຍໜຶ່ງ ແລ້ວກໍຄິດວ່າ ເອົ້າ ຄົນຄືວ່າຢູ່ສູງແທ້ ແບບໂຄມເນາະ ແສງໂຄມແລ້ວມັນສູງໆເນາະ ບ່າວນົງວ່າ ອ້າ ຄົນຄືສູງແທ້ ແລ້ວບັດຕອນລົງຕ່ຳແລ້ວ ຈົນວ່າຈ້ຳດິນເລີຍເນາະ ຈ້ຳດິນແລ້ວບ່າວນົງຄິດວ່າ ຄົນທາງໃດເນາະ ຮ້ອງໃສ່ ໃຜເນາະ ວ່າຊີ້ ມີຄົນຕອບ ມີຄົນຕອບແມ່ນບໍ່? ເວລາຖາມໄປ ບໍ່ມີ ແບບມັນຄວາມໄກກໍປະມານ 200 ແມັດແຫຼະ ຢູ່ໄກ ແລ້ວບ່າວນົງຕະໂກນຮ້ອງເລີຍເນາະ ແບບຝົນກໍຍັງຮ່ຳໆລົງ ຍ່ອຍໆຢູ່ເນາະ ບ່າວນົງວ່າ ໃຜເນາະ ມີບໍ່ທາງນັ້ນ? ບໍ່ຕອບ ແລ້ວມັນແສງຫັ້ນກັບເດ້ບັດນີ້ ໂອ້ຍ ຂົນໜ້າລຸກເລີຍ ຂົນຫົວຄືນີ້ ຫົວຄືຈະໃຫຍ່ເລີຍນະ ຫົວຄືຊິໃຫຍ່ ເອີ ແບບມັນວຸບມາເບິດເລີຍ ເອົ້າ ບັກໄວ ແລ້ວມັນລຸກເນາະ ບິນສູງ ໂອ້ຍ ບ່າວນົງຄິດຫຍັງບໍ່ອອກເລີຍນະ ປົດເກີບເລີຍ ກົ້ມປົດເກີບກ່ອນນະ ຕາບ່າວນົງເບິ່ງແຕ່ແສງ ແລ້ວມືລ່ວງໆເອົາເກີບເນາະ ຈັບ ມັນມາແບບກະທັນຫັນເລີຍນະ ວູບລົງມາ ແສງມັນແບບ ມັນຄືແບບໄຟແບບເຮົາຈູດຢາງຈູດເອີຍ ແລ້ວມັນຢອດ ຈັດນະ ພໍ່ນົງຕົກໃຈ ໂອ້ຍ ກວ່າຈະໄຫ້ກໍ ບໍ່ຢາກໄຫ້ອີກເນາະ ມັນຢູ່ຄົນດຽວອີກ. ແມ່ນໆ ຢູ່ຄົນດຽວໄຫ້ກໍຊິບໍ່ມີໃຜຍິນດອກ ແບບເອົາຕົວລອດໄວ້ກ່ອນຊະ ຈັບເກີບກະຊ່າງຫັ້ນແລ່ນ ທາງກໍມືດ ບ່າວນົງໄປ ຕອນໄປຄື ອັນນ່າ ຕອນບ່າວນົງອອກຈາກເຮືອນໄປຄືຊິບໍ່ໄກເນາະ ວ່າຕອນແລ່ນຫັ້ນນະ ແລ່ນຈັ່ງໃດກໍບໍ່ຮອດ ໂອ້ ຕົກໃຈແລ່ນຈົນວ່າຈັ່ງໃດກໍບໍ່ໄປ ຫົວຄືຊິໃຫຍ່ ຄືຊິມີຫຼັງ ມີຫຍັງມາດຶງຫຼັງແລ້ວ ເບິ່ງແສງມັນຄືແລ່ນມາ ບິນມາໄວໆ ບ່າວນົງແລ່ນຂຶ້ນທາງ ເພາະວ່າທາງນັ້ນ ທາງຟາກນ້ຳມັນກໍຈະມີແຕ່ເຮືອນອັນອ້າຍເຂີຍເນາະ ເຈົ້າ ເພາະວ່າອ້າຍເຂີຍເປັນອາຈານສອນເດ້ ກໍຢູ່ຕິດກັບໂຮງຮຽນ ກໍແລ່ນເຂົ້າມາ ເຂົ້າທາງອັນ ທາງໜ້າເຮືອນ ແຕ່ລືມໄປອັນລັອກ ຕະໂກນເລີຍ ຮ້ອງໃຫ້ ເຂີຍ ເຂີຍ ໄຂປະຕູໃຫ້ແດ່ ເຂີຍຍັງກຳລັງຊິຍ່າງອອກມາແລ້ວ ບ່າວນົງໂດດຕີນໃສ່ ໃສ່ອັນປະຕູເຮືອນ ລຸກເລີຍ ເຂີຍວ່າ ເອົ້າ ມີຫຍັງ ມີຫຍັງ ໂອ້ຍ ຜີ ວ່າຊັ້ນ ແລ້ວເຂີຍລຸກມາເອົາໂຄມມາຍ່ວງເບິ່ງ ກໍບໍ່ເຫັນ ສ່ອງບໍ່ເຫັນ. ທາງບ່າວນົງຄິດວ່າແມ່ນແສງຜີຫຍັງ ອັນນັ້ນວ່າຜີໂພງບໍ່ ຫຼືວ່າແມ່ນຜີຫຍັງ? ຕາມທີ່ວ່າພໍ່ເຖົ້າແມ່ເຖົ້າເພິ່ນກໍບອກວ່າແຖວນັ້ນຈະມີຄົນຕາຍ ຕາຍໂຫງເນາະ ຕາຍໂຫງແລ້ວກໍຫົວຂາດແດ່ວ່າຊັ້ນນະ. ສະໄໝແຕ່ກີ້ ສະໄໝເສິກແຕ່ກີ້ກໍມີຄົນຫົວຂາດຕາຍແລ້ວ ຕາມບ່າວນົງຄິດວ່າອາດຈະແມ່ນພຸດ ແບບວິນຍານຜີແບບບໍ່ໄດ້ໄປຜຸດໄປເກີດ ແຕ່ວ່າ ເຈົ້າ ມັນມີຄວາມຄຽດແຄ້ນນັ້ນນະ ແຕ່ວ່າບໍ່ມີຫຍັງກິນກໍຄືຊິໄປກິນກົບ. ອັນທາງບ່າວນົງຄິດວ່າມັນແມ່ນຜີຫຍັງເນາະ ອັນທີ່ບ່າວນົງເຫັນມາ ມັນແມ່ນແສງຂອງຜີຫຍັງເນາະ? ເນາະ ຕາມບ່າວນົງຄິດວ່າມັນໜ້າຈະເປັນຜີກະສື ເພາະວ່າກໍມີຄົນເຄີຍພົບກັນນະ ແຖວນັ້ນ ແບບຖ້າໄປຜູ້ດຽວ ຫຼືໄປສອງຄົນນະ ສ່ວນຫຼາຍຈະເປັນຜູ້ຍິງ ເຂົາໄປໄຕ່ຂຽດໄຕ່ເອີຍນີ້ ກໍຈະໄປພົບໄປເຫັນ ແລ້ວກໍອັນນັ້ນບ່າວນົງບໍ່ເຄີຍໄດ້ຍິນ ແລ້ວກໍໄປເຫັນນັ້ນ ໄປເລົ່າໃຫ້ເຂົາຟັງ ເຂົາວ່າ ໂອ້ ແຖວນັ້ນມີແລ້ວ ແຖວນັ້ນນະ ບໍ່ກ້າໄປວ່າ ເພາະວ່າມັນຕິດຝັ່ງໄທເດ້ເນາະ ບໍ່ແກ້ວເນາະ ມັນ ແມ່ນໆໆ ນ້ຳຂອງຂັ້ນກາງເດ້ເນາະ ແມ່ນໆ ເນາະ ບາງເທື່ອກໍມັນອາດຈະມາຈາກຝັ່ງໄທ ແຕ່ວ່າຝັ່ງລາວນັ້ນໜ້າຈະບໍ່ມີເນາະ ຜີກະສືເນາະ ຫຼືວ່າມັນມາແຕ່ທາງຝັ່ງໄທບໍ່? ກໍ ອາດຈະເປັນໄດ້ເນາະ. ໂດຍ ແມ່ນແຫຼະ ກໍອັນນັ້ນມີຄວາມເປັນໄປໄດ້ ທາງເຢກໍຖືກເນາະ ເພາະວ່າປະເທດລາວກໍໜ້າຈະບໍ່ມີເນາະ ຜີກະສືນະ. ກໍຄືຈະແມ່ນທາງ ມາທາງຝັ່ງໄທພຸ້ນແຫຼະ ກໍສ່ຳນີ້ແຫຼະເນາະ ອັນ ເອົາເນາະ ອັນນີ້ກໍແມ່ນເລື່ອງລາວທີ່ຂອງອານົງທີ່ເລົ່າວ່າເລື່ອງທີ່ຫຼອນທີ່ເປັນຕາຢ້ານຂອງລາວ ຜ່ານມາໃນຊີວິດແຕ່ນ້ອຍເຖິງໃຫຍ່ເນາະ. ແມ່ນລະ ອັນນັ້ນຄວາມຈິງກໍມີຫຼາຍເລື່ອງ ແຕ່ວ່າເລື່ອງນີ້ແບບໄປເຫັນດ້ວຍຕົວເອງຄົນດຽວຫັ້ນນະ ເນາະ ກໍເລີຍແບບຖືເປັນເລື່ອງນີ້ເປັນເລື່ອງທີ່ໜ້າຢ້ານທີ່ສຸດ. ເອົາເນາະ ອັນທາງແຟນຄລັບຊ່ອງເຢຄາຣາເມວ ໃຜມັກຄອນເທັນແບບນີ້ ເລົ່າເລື່ອງປະສົບການຂອງແຕ່ລະຄົນເນາະ ຄອມເມັນມາ ກົດໄລ ກົດແຊ ກົດຊັບສະໄຄຣບ໌ຊ່ອງເຢຄາຣາເມວ ແລ້ວກໍຝາກໄປຕິດຕາມຊ່ອງບ່າວນົງແຊນແນວແດ່ເນາະ. ບ່າວນົງແຊນແນວນີ້ພິມເປັນຕົວອັກສອນລາວ ຫຼືວ່າອັກສອນອັງກິດເນາະ? ຊ່ອງອານົງແຊນແນວເນາະ ARNONG Channel ເນາະ ກະຊິແມ່ນການດຳລົງຊີວິດແບບຊາວນາຊາວບ້ານນັ້ນແຫຼະ ປະມານນີ້ແຫຼະເນາະ ຊີວິດບ້ານໆເນາະ. ເຈົ້າ. ເອົາເນາະ ເຮົາຈະຂຶ້ນຢູ່ຈໍ ຝາກເລື່ອງນີ້ໃຫ້ທຸກຄົນໃຫ້ໄປຕິດຕາມເດ້ເນາະ ຕິດຕາມຊ່ວຍກັນ ຊ່ວຍກົດໄລກົດແຊແດ່ເດີ. ເອົາ ຂໍຂອບໃຈເນາະ. ຂອບໃຈ.